ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການກຳມະກອນຫ້ອງແອ. ລາຍການທີ່ຈະພາພະນັກງານກຳມະກອນຫ້ອງແອທຸກຄົນໄປຜ່ອນຄາຍ ແລະ ແກ້ໄຂບັນຫາກ່ຽວກັບເລື່ອງວຽກໆໃນຫ້ອງການ. ພົບກັບຂ້າພະເຈົ້າ ສຸຈິນດາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ. ມື້ນີ້ຈິນດາຈະພາພະນັກງານກຳມະກອນຫ້ອງແອທຸກຄົນເນາະ ໄປຟັງເລື່ອງພຣີເຊັນແນວໃດໃຫ້ຫົວໜ້າປະທັບໃຈ ຫຼື ໃຫ້ຫົວໜ້າເຫັນດີກັບເຮົາ. ຫຼາຍຄົນເນາະທີ່ວ່າເປັນພະນັກງານຢູ່ກໍອາດຈະມີການສະເໜີໄອເດຍ ແຕ່ວ່າຫົວໜ້າອາດຈະບໍ່ເຫັນດີນຳເນາະ, ບາງເທື່ອອາດເປັນບັນຫາທີ່ເຮັດໃຫ້ເຮົາເຈັບຫົວກໍເປັນໄດ້ເນາະ. ຖ້າຫາກໃຜທີ່ເຈີບັນຫານີ້ ບໍ່ຕ້ອງກັງວົນເລີຍເດີ້ ມາຟັງຈິນດາເດີ້. ມື້ນີ້ຈິນດາໄດ້ເອົາບົດຄວາມດີໆເນາະ ມາເລົ່າສູ່ທ່ານຜູ້ຟັງນຳຟັງນຳກັນ. ການທີ່ວ່າເຮົາພຣີເຊັນແນວໃດນີ້ໃຫ້ຫົວໜ້າປະທັບໃຈ ຫຼືວ່າໃຫ້ຫົວໜ້າເຫັນດີນຳເຮົານີ້, ທຳອິດນີ້ເຮົາຕ້ອງມີຕີເນາະ, ຕີໂຕນີ້ຄືວ່າຕີໂຈດໃຫ້ແຕກ, ຕອບຄຳຖາມໃຫ້ໄດ້ເນາະ. ຢ່າງໜ້ອຍເນາະ ເວລາເຮົາໄປພຣີເຊັນ ຈະຕ້ອງມີຄຳຖາມຂຶ້ນມາປະມານສາມຫາສີ່ຄຳຖາມນີ້ແຫຼະ. ຈິນດາຈະຍົກຕົວຢ່າງໃຫ້ຟັງ ກໍຄືຂໍ້ທີໜຶ່ງນີ້ກໍຈະເປັນ ໂປຣເຈັກນີ້ນີ້ມີປະໂຫຍດຫຍັງຕໍ່ບໍລິສັດແມ່ນບໍ່? ລອງຄິດເບິ່ງເນາະວ່າ ຖ້າເຮົານີ້ເປັນຄົນທີ່ຟັງບົດພຣີເຊັນ ຫຼືວ່າຟັງບົດນຳສະເໜີຂອງໄອເດຍຂອງໝູ່ ເຮົາກໍຕ້ອງມີຄຳຖາມແບບນີ້ຂຶ້ນມາຄືກັນ. ຂໍ້ທີສອງເນາະ ເປັນຫຍັງຈຶ່ງມີໂປຣເຈັກນີ້ຂຶ້ນມາ ຫຼືວ່າເປົ້າໝາຍໂປຣເຈັກນີ້ນີ້ແມ່ນຫຍັງເນາະ? ຂໍ້ທີສາມ ຈະແມ່ນລອງປຽບທຽບເບິ່ງດູວ່າໂປຣເຈັກກ່ອນກັບໂປຣເຈັກນີ້ອັນໃດແຕກຕ່າງກັນ ຫຼືວ່າມີຂໍ້ດີຂໍ້ເສຍແນວໃດ? ຂໍ້ທີສີ່ເນາະ ເອົາ ແລ້ວມີວິທີວັດຜົນແນວໃດ? ເວລາເຮົາມີບົດພຣີເຊັນ ຫຼືວ່າບົດໄອເດຍອີ່ຫຍັງຕ່າງໆຂຶ້ນມາເປັນໂຄງການເນາະ ເຮົາກໍຕ້ອງບອກວ່າ ໂຕນີ້ນີ້ເຮົາຊິສາມາດວັດແທກໄດ້ແນວໃດ ຫຼືວ່າສາມາດເຮັດເປັນຕົວເລກບໍ່ ແບບໃດເນາະ. ໂຕນີ້ເຮົາກໍຕ້ອງອະທິບາຍໃຫ້ຫົວໜ້າ ແລ້ວກະໝູ່ຮ່ວມງານຟັງ. ແຕ່ຖ້າເຮົາບໍ່ໄດ້ກຽມຂໍ້ມູນມາເດ ແລ້ວເຮົາຈະຕອບແນວໃດ ແມ່ນບໍ່? ບາງຄົນເນາະກໍອາດຈະບອກວ່າ ໂຕນີ້ເຮົາກໍຕ້ອງຍອມຮັບເນາະວ່າ ເຮົານີ້ບໍ່ໄດ້ກຽມຄຳຕອບມາ, ຍອມຮັບໄປກົງໆເລີຍເນາະ, ເພາະວ່າເວລາທີ່ວ່າເຮົາບໍ່ໄດ້ຕອບ ເຮົາກໍສາມາດກັບໄປຕອບເພິ່ນໃໝ່ໄດ້ ຫຼືອາດຈະບອກວ່າ ປະຊຸມຄັ້ງໜ້າເຮົາຈະມີຄຳຕອບໂຕນີ້ໃຫ້ມັນຊັດເຈນ ແລ້ວກະແຈ່ມແຈ້ງຂຶ້ນ, ໂຕນີ້ກໍຈະບອກແບບນີ້ໄດ້ເນາະ. ໂຕທີສອງ ຈະແມ່ນເບິ່ງ ເບິ່ງຫຍັງ? ບໍ່ແມ່ນແບບເບິ່ງຈອບລັກຈອບລີຫຍັງຈັ່ງຊີ້ໃດ໋, ຈະເປັນແບບເບິ່ງ ຫຼືວ່າສັງເກດເນາະ. ໂຕນີ້ນີ້ເຮົາຈະເຫັນໄດ້ເວລາປະຊຸມ, ບໍ່ແມ່ນມີແຕ່ເຮົາພຣີເຊັນເນາະ, ອາດຈະມີຫົວໜ້າທີ່ວ່າເປັນຄົນເວົ້າ ຫຼືວ່າເປັນຄົນນຳສະເໜີໄອເດຍໃຫ້ເຮົາຟັງ ຫຼືວ່າໝູ່ຮ່ວມງານເນາະ, ເຮົາກໍສາມາດເອົາບົດພຣີເຊັນ ຫຼືວ່າເອົາວິທີພຣີເຊັນຂອງໝູ່ ຫຼືວ່າຫົວໜ້າເນາະ ມາປັບປຸງແກ້ໄຂເຂົ້າກັບຕົວເອງ. ເຮົາກໍຕ້ອງເບິ່ງວ່າໂຕນີ້ນີ້ ເວລາຫົວໜ້າເວົ້າແບບນີ້ ຮູ້ສຶກວ່າມັນເຂັ້ມແຂງ, ຮູ້ສຶກວ່າມັນໜັກແໜ້ນເວີຍ, ເຮົາກໍເອົາມາປັບໃຊ້ກັບເຮົາ. ເວລາໝູ່ຮ່ວມງານເນາະ ພຣີເຊັນ ເຮົາກໍສາມາດເບິ່ງຈຸດບົກຜ່ອງກໍໄດ້. ບາງເທື່ອເນາະ ເວລາເຮົາເວົ້າ ເຮົາອາດຈະບໍ່ຮູ້ວ່າເຮົາເຮັດຂໍ້ຜິດພາດອີ່ຫຍັງລົງໄປ, ແຕ່ສະນັ້ນເວລາເຮົາເບິ່ງຄົນອື່ນ ເຮົາຕ້ອງມີການສັງເກດດີໆເນາະ. ໂຕທີສາມແມ່ນຈັດ, ໂຕນີ້ຄືວ່າຈັດສັນເວລາຄືສິ່ງສຳຄັນ. ເຄີຍໄດ້ຍິນບໍ່ ເວລາວຽກໃຫຍ່ກໍສາມາດລົ້ມໄດ້ ຖ້າເຮົາບໍ່ມີເວລາຈັດສັນທີ່ດີ. ເວລາເຮັດວຽກເນາະ ບາງເທື່ອບົດພຣີເຊັນຂອງເຮົານີ້ກໍຕ້ອງມີການຈັດສັນ ຄືອັນໃດເປັນຫົວຂໍ້ຫຼັກທີ່ວ່າເຮົາສາມາດເວົ້າຕອນຕົ້ນເພື່ອເປີດທາງໃຫ້ໝູ່ ຫຼືວ່າໃຫ້ຫົວໜ້າຟັງເນາະ, ອັນໃດເປັນເນື້ອໃນທີ່ແບບເປັນແກ່ນແທ້ ເປັນຈຸດແບບ ຊິວ່າຈັ່ງໃດວະ ຈຸດໄຄລແມັກເນາະຂອງເລື່ອງ, ແລ້ວອັນໃດທີ່ເປັນບົດສະຫຼຸບທີ່ແບບວ່າເຮັດໃຫ້ແບບປິດທ້າຍແບບງາມໆ ໃຫ້ຫົວໜ້າ ແລ້ວກະໝູ່ເພື່ອນຮ່ວມງານເນາະ ປະທັບໃຈໃນບົດພຣີເຊັນຂອງເຮົາ. ໂຕນີ້ເຮົາກໍຕ້ອງມີການຈັດສັນ ແລ້ວກະວາງ to do list ໄວ້ເນາະ ວ່າອັນໃດຄວນເຮັດ ອັນໃດບໍ່ຄວນເຮັດຕ່າງໆ. ໂຕນີ້ນີ້ມີເຄັດລັບຢ່າງໜຶ່ງນີ້ກໍຄືວ່າ ຖ້າເຮົາສາມາດຈັດສັນເວລາທີ່ວ່າເຮົາເຮັດວຽກໄດ້ພາຍໃນ 8 ຊົ່ວໂມງນີ້ ເວລາທີ່ວ່າເຮົາເຮັດບົດພຣີເຊັນນີ້ ຈິນດາວ່າງ່າຍໆ ໜ້ອຍດຽວເລີຍແຫຼະ ແບບເລື່ອງອື່ນນະບໍ່ໃຫ້ເວົ້າເລີຍ ເພາະວ່າເຮົາສາມາດຈັດສັນເວລາທີ່ເຮົາເຮັດວຽກໄດ້ທຸກໆມື້ເນາະ ແລ້ວບົດພຣີເຊັນນ້ອຍໆ ເປັນຫຍັງມັນຊິບໍ່ໄດ້ແມ່ນບໍ່? ໂຕສຸດທ້າຍແລ້ວເດີ ຄືວ່າໝັ້ນ ໝັ້ນໃນທີ່ນີ້ໝາຍເຖິງ ໝັ້ນໃຈ, ຕັ້ງໃຈ, ມຸ່ງໝັ້ນເນາະ. ໂຕນີ້ຫັ້ນ ເມື່ອເຮົາກຽມຂໍ້ມູນຄົບຖ້ວນແລ້ວ, ບໍ່ວ່າຈະເປັນເນື້ອໃນຕ່າງໆ, ຄຳຖາມທີ່ວ່າຖາມຫຍັງມາຕອບໄດ້ໝົດແບບນີ້ເນາະ, ແລ້ວເຮົາກໍຕ້ອງມີການຕີບົດໃຫ້ແຕກອີ່ຫຍັງແມ່ນບໍ່? ແລ້ວເວລາສັງເກດ ເຮົາກໍຕ້ອງມີການພຣີເຊັນ, ຕ້ອງມີການເບິ່ງຕົວເອງວ່າຕົວເອງຈະມີການພຣີເຊັນແນວໃດ, ຈັດສັນເວລາຄົບຖ້ວນແລ້ວ. ຖ້າເຮົາມີທຸກຢ່າງຄົບຖ້ວນແບບນີ້ ແລ້ວເຮົາບໍ່ມີຄວາມໝັ້ນໃຈ ຫຼືວ່າຂາດຄວາມໝັ້ນໃຈໃນການເວົ້າ, ການນຳສະເໜີອອກໄປເນາະ, ເວລາຫົວໜ້າ ຫຼືວ່າໝູ່ຮ່ວມງານຟັງ ກໍອາດຈະຮູ້ສຶກວ່າບໍ່ໜັກແໜ້ນ ແລ້ວກໍບໍ່ຮູ້ວ່າໄອເດຍຂອງເຮົານີ້ຈະຜ່ານໄປຫຼືບໍ່. ສະນັ້ນເນາະ, ທີ່ເຫຼືອນີ້ກໍຄືຕ້ອງມີຄວາມໝັ້ນໃຈ. ລອງຄິດພາບເບິ່ງເດີ້ວ່າ ຖ້າເວລາເຮົາຢູ່ເທິງເວທີເນາະ, ເຮັດຈັ່ງໃດເພື່ອໃຫ້ນຳສະເໜີໄອເດຍນີ້ໃຫ້ມັນມີຄວາມສຸດຍອດທີ່ສຸດ? ແລ້ວກະຈາກນັ້ນເນາະ, ຫາຍໃຈເຂົ້າເລິກໆເລີຍ ເພື່ອສ້າງຄວາມໝັ້ນໃຈໃຫ້ກັບຕົວເອງ. ສະນັ້ນ ຂໍ້ທີ່ຈີນາເວົ້າມາເນາະ ແມ່ນທຸກຢ່າງເນາະ ລ້ວນແຕ່ມີການຝຶກຝົນ, ບໍ່ສາມາດ ອາດຈະມີການເຮັດໄດ້ເທື່ອດຽວແລ້ວ ຖ້າເຮົາບໍ່ມີການຊ້ອມເນາະ, ເພາະວ່າເວລາພຣີເຊັນຕ່າງໆ ຫຼືວ່າຂໍ້ມູນໃໝ່ໆນີ້ ມັນກໍຕ້ອງມີການພັດທະນາຂຶ້ນມາເລື້ອຍໆ. ເຮົາຄືກັນເນາະ, ເຮົາກໍຕ້ອງມີການພັດທະນາຕົນເອງ. ເວລາພຣີເຊັນເທື່ອນີ້ດີແລ້ວ, ເທື່ອໜ້າເຮົາກໍຕ້ອງເຮັດໃຫ້ມັນດີກວ່າເກົ່າ. ແລະ ສຸດທ້າຍນີ້ເນາະ, ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ມື້ນີ້ເນາະ ຈິນດາຈະມາແຈ້ງອີກເທື່ອໜຶ່ງ ກໍຄືວ່າຈິນດາໄດ້ມາອັດພອດແຄສໂຕນີ້ແທນໄອມອນແລ້ວເດີ້ ເປັນລາຍການກຳມະກອນຫ້ອງແອເນາະ. ຕິດຕາມຟັງຈິນດາໄດ້ທຸກໆວັນສຸກ. ແລະ ສຳລັບໃຜທີ່ສົນໃຈຢາກຝາກປະຫວັດ ຫຼືວ່າຍັງບໍ່ທັນໄດ້ວຽກເນາະ, ຢາກຊອກວຽກມາຟັງກຳມະກອນຫ້ອງແອ ກໍສາມາດໄດ້ວຽກຄືກັນເດີ້. ພຽງຝາກປະຫວັດໄວ້ທີ່ເວັບໄຊ 108.job ຫຼືວ່າເປັນວຽກງ່າຍໆ ວຽກເສີມເນາະ ແບບຈິບໆດອນລາ ຫຼືວ່າເຂົ້າໄປທາງຕິດຕາມເຮົາຢູ່ເຟສບຸກໄດ້ເນາະ 108.job ຄືກັນ. ມື້ນີ້ຂໍກ່າວຄຳວ່າສະບາຍດີ.